ສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນ. ມື້ນີ້ລວມມະເຂືອ ສົ້ມປານ້ອຍໄດ໋ພໍ່ແມ່ພີ່ນ້ອງ ໝົກປາກົດ. ມື້ນີ້ວ່າຊັ້ນ. ມື້ນີ້ ວັນນີ້ນະ ສົ້ມປານ້ອຍ. ມາ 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 ເຂົ້າມາລູກຫຼານ FC ລາວ FC ໄທ FC ຕ່າງປະເທດ ບໍ່ວ່າປະເທດໃດເນາະ ທົ່ວມຸມໂລກຫັ້ນລະ ມາກິນເຂົ້ານຳຕານຳຍາຍນຳປ້ານຳລຸງກໍວ່າໄປເນາະ. ມາເດີລູກຫຼານ. ຢູ່ເດ້ ຖາມຫາຄລິບອັນນີ້ ນີ້ມີ. ມາ ຈົກມາແດ່ຕາເຂົ້າ. ກິນເບິດຫັ້ນກໍໄດ້ ເອົາໄປຫຍັງນະ? ບໍ່ເອົາຫຼາຍສ່ຳນັ້ນ ເອົາໜ້ອຍໜຶ່ງພໍ. ໜ້ອຍວະຫະ. ມາ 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 ກິນເຂົ້ານຳກັນ ແຊບໆເດີພໍ່ແມ່ພີ່ນ້ອງ. ມາພີ່ນ້ອງ ກິນເຂົ້ານຳກັນເດີ ມາເດີຈ້າ ມາເດີພີ່ນ້ອງ ພີ່ນ້ອງຕ່າງປະເທດ. ກິນໝົກປາ ປາກົດ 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 ປາກົດຄັງເນາະ. ຜັກມະກອກເດີນີ້ເດີ. ຢູ່ດີມີແຮງພີ່ນ້ອງ ມາເດີ ມາເດີ ມາກິນເຂົ້າເຊົ້າວັນອາທິດ. ຢູ່ດີມີແຮງພີ່ນ້ອງ ມາກິນນຳກັນແຊບໆ. ຜູ້ໃດກິນເຂົ້າບໍ່ແຊບ ຕ້ອງມາເບິ່ງສອງໂຕນີ້ກິນ. ເຈັບໄຂ້ໄດ້ປ່ວຍນັ້ນ ມາເບິ່ງສອງໂຕນີ້ກິນນີ້. ແຊບໄດ໋ ກິນເຂົ້າ ແຊບປານຫຍັງ ນ້ອຍ. ມາເລີຍຈ້າ. ນອນຄືນນີ້ນຶກວ່າ ຫ້ວຍ ມື້ອື່ນບໍ່ແມ່ນວັນຈັນບໍ່ວະ ຫຼົງເວີຍ. ພໍ່ເຖົ້ານີ້ພາເມຍໄປງານວັນທິດທຸກມື້ ເລື້ອຍໆດອກ. ມື້ນັ້ນກໍເດີນໄປວັນທິດ. ຕົວເອງກໍງົງຄືກັນວ່າ ງົງນະ ໄປຮອດໂຮງງານເຂົາຖາມຫຍັງ ໝຸ່ນເຂົ້າໄປ. ບໍ່ຢາກເວົ້າ ນີ້ແຫຼະ. ໄປຮອດເຂດດົນຕີເຂົາຕວດຢູ່ ປະເທດກໍເຮັດງານບໍ່ ເຂົາຖາມ ເປັນຫຍັງໝຸ່ນເຂົ້າໄປຢູ່. ເຂົາວ່າ no no working ຍັງບໍ່ເຊື່ອຢູ່. ຮອດປ້ອມຍາມມັນນະ ເຂົາວ່າບໍ່ໄດ້ working ນະມື້ນີ້ ເຂົາວ່າ. ໂອ້ຍ ບໍ່ໄດ້ພາຍໂງຍໆຂຶ້ນໄປ ພາຍຂອງກິນໄປກິນ. ມັນງົງກໍງົງເດີພໍ່ແມ່ພີ່ນ້ອງ. ແຕ່ເພາະວ່າມີລົດແລ່ນວ່າ ບາງທາງກໍມີລົດ ເຮີ້ຍ ມັນແນວວ່າສະບໍ່ວະ. ເວົ້າຄວາມຫຼົງຄວາມລືມເດີພໍ່ແມ່ພີ່ນ້ອງເດີ. ໂອ້ຍ ແຊບເດ້ ໝົກປາກົດນີ້ ແຊບເດ້ ຂ້ອຍມັກເດ້. ແລ່ນໄປຕອນເຊົ້າ ຫ້ວຍ ມັນກໍສະບາຍແຫຼະ ບໍ່ມີລົດຫຼາຍນີ້ຫວ່າ ຊ່າງແລ່ນວ່າ ມັນຄືບໍ່ດີແທ້ຫວາ. ວ່າບໍ່ມີລົດ ດີໃຈວ່າບໍ່ມີລົດທາງຄັບ. ໂອ້ຍ ບໍ່ແມ່ນມາຊ້າບໍ່. ບໍ່ວ່າ ເມຍວ່າມາຊ້າເດ້ນີ້ນະ ລົດເຂົາຈົນເບິດແລ້ວວ່າຊັ້ນ. ຫົວມັນແດ່ພີ່ນ້ອງ ເອົາຫົວມັນພ້ອມ. ອັນນັ້ນຊິໝົກໃສ່ຜັກຄາດໄວ້ ເອົາບໍ່? ໝົກປາກົດໃສ່ຜັກຄາດໄວ້. ເຫັນຫົວປາກົດ. ເອີຍ ມີປີກ ໝົກໃສ່ປີກ. ເອົາແຕ່ຊີ້ນມັນ. ປີນີ້ໄປຢູ່ວ່າຕຶກປານີ້? ຈັກ ໝູ່ກໍຊວນຢູ່. ໄປເປັນຫຍັງນະ ຫາກິນຕ້ອງໄປກິນ. ມັນບໍ່ຊື້ລາຍເຊັນ ຊື້ລາຍເຊັນກ່ອນ. ລາຍເຊັນກໍແພງພີ່ນ້ອງ 20 ປາຍຫຼຽນ. ປີກາຍເລີຍ 23 ບໍ່? ປີນີ້ກໍຊິມາ 25 ຫັ້ນຕິ. ຈັກຂຶ້ນ ມັນກໍຂຶ້ນຄືກັນ ລາຍເຊັນກໍ ກໍຢ່າແລ້ວ ມັນກໍຄຸ້ມຄ່າ. ປາກໍໄດ້ຫຼາຍ. ຄືຖືກປີກ່ອນຫັ້ນຕິ ບໍ່ໄດ້ປາພໍໂຕ. ລົມເທື່ອດຽວລະບໍ່ໄປເລີຍ. ຂະນ້ອຍພາຍຖືກຸ ຖືກ້ອງໄປພ້ອມ ຊິຖ່າຍຕຶກປາ ລົມມາແຮງແກງກາງຫົວນະ ເຂົ່າແຕກເລີຍພີ່ນ້ອງ. ໂອ້ຍ ມັນເຈັບໜັກນະ. ຂະນ້ອຍຕ້ອງເປັນນະ. ກິນຜັກກາດບໍ່ຢາກວະ? ກິນໝົກປາ ກິນຫຍັງໄດ້ລະ? ກິນໝົກປາ ໂຕນີ້ມັນຖືກຕັ້ງແຕ່ຫົວວະ. ໝົກຫຍັງມາຖືກຫົວ ຮະ? ໝົກກ້າງ. ກາງຫົວ. ສົ້ມປານ້ອຍແຊບເດ້ພໍ່ແມ່ພີ່ນ້ອງ. ໂອ້ຍ ບໍ່ໄດ້ໃສ່ໃບຂີ້ຫູດ ດົນນະ. ເອົາໃສ່ຜັກຂະແຍງບໍ່? ໂອ້ ຜັກຊີໃຫຍ່ກວ່າຊິໝົກ. ໃສ່ຜັກຊີ ແຊບ. ນີ້ ຜັກຊີໃຫຍ່ກວ່າຊິໝົກ ໃສ່ຜັກຊີ ບານຢູ່ ຜັກຊີກໍໃຫຍ່. ແລ້ວມີ ມີຫຼາຍລະ. ໝົກໃສ່ຜັກຊີ ໝົກໃສ່ດອກແຄກໍຈະວ່າແຊບ. ອ້າວ ອັນນີ້ມີແຕ່ຫົວຕົວນີ້ ເປັນຫົວປາໃຫຍ່ບໍ່ເອີຍ? ໝົກໄປນະ ເອົາໄປຕົກກວາຍ. ຜັກກອກກໍແຊບເດ້ພໍ່ແມ່ພີ່ນ້ອງ. ເວລາຫັກ ບໍ່ຫັກມັນ ມັນບໍ່ປົ່ງ ຕ້ອງຫັກມັນ ນອກມັນອອກ ມັນຫັກເລີຍເປັນ ມັນຍາວ. ມັກໄດ້ບຸກປານີ້ ມັກຢູ່ ແຊບ ແຕ່ວ່າບໍ່ແຊບ ໝົກໃສ່ປາແດກ ທີ່ຕຸ່ມໆ ກ່ອນນະ. ນ້ອຍເມົາສົ້ມປານ້ອຍໄປເລີຍ. ແລ້ວແຕ່ຜູ້ມັກ ອັນນີ້ມັກໝົກປາ ກິນໝົກປາ. ກິນເຂົ້າແຊບເດ້ຂະນ້ອຍນີ້. ພໍແລ້ວຕິ? ເບິດນີ້ກ່ອນແລ້ວ. ໝົກໃສ່ຜັກຂາດ ຂະໜາດຈະໝົກໃສ່ຜັກຂາດ ຜັກຂາດເປັນກໍ ກໍຈະໝົກເອົາແຕ່ຊີ້ນມາ. ດຽວໃຫ້ມາກິນເປັນຊີ້ນຄືນໜຶ່ງ ແຊບ. ເອົາຫຍັງໄປກິນກາມື້ອື່ນ? ກໍໄດ້. ມີຫຍັງໄດ້? ອັນນີ້ນ້ອຍກໍໄດ້ ສົ້ມປານ້ອຍກໍໄດ້ ວ່າມະເຂືອກໍໄດ້. ນີ້ນະ ຍັງຢູ່ຫວະ? ຕົວນີ້ນະ. ຂົມຂີ້ມັນເວີຍ. ດີມັນບອກເດ້. ໝົກນີ້ມີແຕ່ຫົວ. ແຕ່ຫົວປາ. ພໍ. ຈະກິນໄດ້. ແຊບ ສົ້ມປາ ສົ້ມຈ້ອຍໆ ຫວານ. ເພາະມັນຈະມີແຕ່ຫົວອັນນີ້ ມີຕອນຊີ້ນພໍໜ້ອຍ. ຂໍອະນຸຍາດເອົາມືລົງເດີພີ່ນ້ອງ ຜູ້ໃດບໍ່ກິນຖືມືນັ້ນກະຂໍໂທດຫຼາຍໆ. ກິນປາບໍ່ໃຊ້ມືນີ້ອັນຕະລາຍ. ໂອ້ ຕົວອີ່ມ ມັນມີກາງ. ບໍ່ຄ່ອຍກິນນ້ຳຫຼາຍໄດ້ເລີຍ. ເດີ ນ້ຳນີ້ຕົວສຳຄັນ ຈຸດໜັກ. ຂະໜາດກິນປານີ້ກິນສະຢູ່ເດີພີ່ນ້ອງ ມີກະດູກ ໂອ້ ປາກໍມີແຕ່ຫົວ ໂຕນີ້ ໝົກນີ້ມີແຕ່ຫົວ ບໍ່ໄດ້ແບ່ງໝົກຫົວໝົກກາງໂຕເດີ ໝົກຫົວລັນດານອັນນີ້ນະ ນີ້ ເປັນຈັ່ງວ່າມີແຕ່ຫົວ. ຫົວກໍຫົວແທ້ໆ. ໝົກຖືກແຕ່ຫົວ ໝົກຖືກແຕ່ຊີ້ນ ຍັງໝົກໜຶ່ງບໍ່ແມ່ນເຈົ້າ? ເອີ ໝົກດຽວ. ບໍ່ແມ່ນຍັງຢູ່ຫວາ? ເພາະວ່າຍັງຢູ່ ຂ້ອຍເຫັນຢູ່ນະ. ຈົກເບິ່ງຄືໝົກປາຫວາ ໝົກປາໄປໃຫ້ແມ່ມຶງເບິ່ງ ໝົກເລັ່ງໃຫ້ແມ່ກິນບໍ່. ອີ່ມ ພໍ່ແມ່ພີ່ນ້ອງ ໝົກປາ ລວມມະເຂືອ ສົ້ມປານ້ອຍ ກິນອີ່ມແລ້ວກໍຊິອອກໄປເຮັດຄ້າງໝາກຖົ່ວໝາກແຕງເດ້ນີ້. ແມ່ນຫຍັງຕົກນະ? ກະປ໋ອງ. ນີ້ອາກາດດີຄືກັນເດີພໍ່ແມ່ພີ່ນ້ອງ ແດດມັນມີລົມຫ້ວຍໆຈັກໜ້ອຍ. 12 ນາທີ ພໍໄດ້ຖ່າຍໃຫ້ພີ່ໃຫ້ນ້ອງເຫັນແຕ່ລະມື້ແຕ່ລະວັນ ຕາຍາຍກິນເຂົ້າກັບຫຍັງ ຄືຈັ່ງຊີ້ແຫຼະ ກິນແຈ່ວປູແຈ່ວປາ ປູປາລວມມະເຂືອ ກິນອັນອື່ນມັນກໍບໍ່ແລ້ວ ມັນບໍ່ຄືອາຫານບ້ານເຮົາເດ້. ອາຫານບ້ານເຮົານະມັນອີ່ມ ຢູ່ທ້ອງດີ. ອັນໃດບໍ່ແມ່ນອາຫານບ້ານເຮົາ? ມາ ພິຊາເດ້ ແຮມເບີເກີເດ້ ມັນກິນອີ່ມ ກິນ ແຕ່ມັນບໍ່ຢູ່ດົນນະ ມັນຢາກໄວ ວ່າຊັ້ນຊະ. ຄືວ່ານີ້ກິນແຕ່ພິຊາ ພິຊາ ມື້ເດີເພິ່ນຢາກເຂົ້າແຫຼະ. ໃບມະກອກກິນກັບອັນໝົກປາແຊບເນາະ. ໝົກປາລວມມະເຂືອກໍແນວມັນເລີຍ. ບໍ່ ຕຳອັນປາກອກ. ຢູ່ໃນເມືອງນີ້ມີແຕ່ຂອງຂະນ້ອຍເດ້ ຕົ້ນອັນນີ້ເອົາມາ ໝູ່ເອົາມາໃຫ້ແຕ່ອິນນາໂປລິດພຸ້ນ. ເບິ່ງໃບມັນຄືກັນຢູ່ ແຕ່ມັນ ໃບມັນນະບໍ່ຄືກັນ ກິ່ນກໍບໍ່ຄືກັນ. ແຕ່ມັນເວົ້າມີແຕ່ຫົວອີ່ຫຼີອັນນີ້. ມັນເປັນແນວນີ້. ນັ້ນໂຊກດີຫຼາຍ ມັນໄດ້ຈູບຫົວປາ. ເບິ່ງດີໆ ກ້າງ. ໝູ່ໄປຕຶກກໍໄດ້ຢູ່ເດ້ປາ. ໄດ້. ປາກົດ ປາໄວແບດ. ນ້ຳກຳລັງຫຼາຍ. ພວກແມັກພວກຫຍັງ ກູຊວນໄປຢູ່ ຍັງ ກູບໍ່ທັນຊື້ລາຍເຊັນວ່າ. ນັ້ນ ໄປກະເບັດພຸ້ນເດ້. ໄດ້ລະ. ໂອ້ຍ ແມ່ເຖົ້ານີ້ກິນນັ້ນ ກາງຄາຄໍລະເຖົ້າ. ອອກແລ້ວບໍ່? ອອກລະ. ບອກໃຫ້ ລະວັງ. ຂໍໂທດພີ່ນ້ອງ ຂໍໂທດ ບໍ່ດະ ຂໍໂທດ. ແບບນີ້ແຫຼະ ຕູນີ້ກິນເອົາເລື້ອຍກັບກາງປານະ. ກິນອັນນີ້ອີ່ມແລ້ວເດ້ບາດນີ້ ຄັນມັນເປັນອັນນີ້ ບໍ່ກິນອີກລະ. ຢ່າເອົາຫົວໃສ່ນະ ເອົາ. ເອົ້າ ເຈົ້າວ່າຂ້ອຍກິນບໍ່ເປັນນີ້ນະ. ກໍເຈົ້າວ່າເອົາ. ເຈົ້າໜ້າບໍ່ເອົາຫົວເດີ. ຂ້ອຍລະຊອຍແຕ່ຊີ້ນມັນ. ແຂ້ວຫາງມັນນະ ມັນບໍ່ຕຳກາງແມ. ແຂ້ວປົງໃໝ່ ແມ່ນບໍ່ ພໍ່ແມ່ພີ່ນ້ອງ? ແຂ້ວປົງໃໝ່ມັນກໍແນ່ນໆ ດະ. ຄືຂະນ້ອຍຄືກັນ ກຳລັງຖ່າຍແຂ້ວເດີ ພໍ່ແມ່ພີ່ນ້ອງ ຖ່າຍແຂ້ວ ແຂ້ວກໍຍັງບໍ່ທັນໄດ້ປົງ ດຽວເອົາແຂ້ວໄປສົນທະນາບໍ ຄືເພິ່ນເວົ້າຫັ້ນ ມາແຕ່ຄາວຍັງນ້ອຍ ອັນເພິ່ນວ່າ ອັນ ເອົາເຂຍຈັບກາງ ເຊື່ອເດ້ ຜູ້ໃຫຍ່ເພິ່ນເວົ້າ ສູຢາກໄດ້ຊ້າງມັນຊິຍາກຫຍັງວະ ເອົາຂີ້ມັນໄປກາຫັ້ນນະ. ໂອ້ຍ ໂຕກໍວ່າຢາກໄດ້ເດີ ເຫັນຂີ້ຊ້າງ ເຂົາເອົາມາຂີ່ ມັນຂີ່ຢູ່ໃນບ້ານ ເຂົາວ່າຢາກໄດ້ຊ້າງ ເອົາຂີ້ມັນໄປກາ ເຂົາເອົາບໍ່ວະ? ເອີ ກໍແມ່ນແລ້ວ ເຂົາວ່າ ເຂົາເອົາຫຍອກແນວຜູ້ໃຫຍ່ເວົ້າເນາະ ເຮົາເປັນເດັກນ້ອຍເຮົາກໍເຊື່ອເລີຍ. ພໍລະ. ໂອເຄ ນິທານກ້ອມ ພໍ່ແມ່ພີ່ນ້ອງ ໄປປິດ ຢູ່ດີມີແຮງພີ່ນ້ອງ ໃຫ້ໂຊກໃຫ້ໝານ ລ່ຳລວຍເດີພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງ ເພື່ອເປັນກຳລັງໃຈ. ເອົາ ບາຍ.